ນີ້ເຂົ້າຕົ້ມ ມີແຫຼະ ຍາມງານກະງານ ຄືນີ້ບໍ່ມີງານ ບໍ່ມີງານແຕ່ເຮັດກິນຊື່ໆ ເຮັດຊື່ໆ ໂອ້ ບໍ່ມີງານ ຍາມງານກະໄດ້ ໂດຍ ວ່າຍ້າຍມາຢູ່ຫັ້ນ 10 ປາຍປີ 20 ປີ ອໍ ໂດຍ ບໍ່ມີດິນເຮັດຢູ່ຫັ້ນ ເລີຍມາກັບມາເຮັດຢູ່ນີ້ ເອົາ ເດີນທາງປອດໄພເດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ແລ້ວກໍສະບາຍດີພີ່ນ້ອງທີ່ຢູ່ຕ່າງແຂວງຕ່າງເມືອງ ເຊົ້າວັນໃໝ່ມື້ນີ້ອາກາດສົດຊື່ນ ຝົນຕົກຝອຍໆ ມີໝອກ ຢູ່ທີ່ພູເຂົາ ມີທົ່ງນາໃຫ້ເບິ່ງ ບັນຍາກາດດີໆ ເຢັນໆ ທຸກຄົນເອີຍ ຕອນນີ້ເຮົາຈະພາທ່ານຜູ້ຊົມໄປເບິ່ງບັນຍາກາດຍາມເຊົ້າ ຝົນຕົກຄ່ອຍໆ ບໍ່ແຮງ ພໍດີໄດ້ບັນຍາກາດໄດ້ຟີລເລີຍທຸກຄົນ ແມ່ເຖົ້າກຳລັງອະນາໄມເຮືອນ ອະນາໄມຕະຫຼາດ ເພາະວ່າມື້ຄືນງົວມານອນຢູ່ຕະຫຼາດເຮືອນ ກໍຕ້ອງໄດ້ອະນາໄມເຊົ້າ. ເວລາເພິ່ນເສຍຫຍ້າ ເສຍຫຍ້າແຕ່ເຊົ້າໆເລີຍ ນີ້ ດຸເດີ ເສຍຫຍ້າຢູ່ຕະຫຼາດເຮືອນ. ເຖົ້າຊິໄປໃສ? ໄປຊື້ກັບ. ໂອ້ ໄປຢາມກັບ. ເມື່ອວານນີ້ພໍ່ເຖົ້າບໍ່ສະບາຍ ເຊົ້າມານີ້ ໂອ້ ໄປຢາມກັບເລີຍທຸກຄົນ. ເພິ່ນດີປົກກະຕິແລ້ວບໍ່? ເຊົ້າວັນໃໝ່ທີ່ຝົນຕົກຝອຍໆລົງມາຈາກທ້ອງຟ້າ ຜູ້ຄົນກໍກຳລັງຕື່ນນອນ ຜູ້ຄົນກໍກະກຽມໄປສວນໄປນາ ໄປລ້ຽງງົວໄປລ້ຽງຄວາຍ. ນີ້ຄືໝູ່ບ້ານຊົນເຜົ່າກະຕູ ເຂົາຈະຢູ່ລຽນຕາມຖະໜົນຫົນທາງເລີຍ ຢູ່ແຄມທາງ. ນີ້ນ້ອງໝາໜ້າຮັກ ໜ້າຮັກ ຕຸງໆໆ. ໂອ້ ສະບາຍດີຕອນເຊົ້າ. ແບ່ງເດ້. ຮະ? ໝໍ້ໄຟບໍ່? ໝໍ້ໄຟ. ໂອ້ ເປັນແບບໝໍ້ໄຟ. ບາຍດີ. ໄປໃສດີ? ອໍ ນີ້ຊາວບ້ານເຂົ້າໄປຖາມຄົນເນາະ ເຂົາໄປສວນໄປໄຮ່ບໍ່ແມ່ນ ໄປສວນໄປນານີ້ແຕ່ເຊົ້າໆ. ກຳລັງແຕ່ງກິນບໍ່? ນີ້ເນາະ ຊາວບ້ານເພິ່ນກຳລັງແຕ່ງກິນ. ໄດ້ຫຸງເຂົ້າເຈົ້າບໍ່? ເຈົ້າ. ໂດຍ ໂດຍ. ເດັກນ້ອຍ ໂອ້ຍ ນີ້ ພໍໄດ້ນອນໄດ້ຢູ່ນີ້ກະໂອເຄແລ້ວ ພໍໄດ້ມີເງິນໃຊ້ນະ ໄດ້ມີເຂົ້າກິນນີ້ກະ ໂອ້ ມີຄວາມສຸກແລ້ວ. ໄດ້ຫຍັງກິນມື້ນີ້? ຮະ? ວ່າໄດ້ຫຍັງກິນ? ເຂົ້າໜຽວກໍກິນ ເຂົ້າເຈົ້າກໍກິນ. ໂອ້ ບໍ່ໄດ້ໄປສວນ? ບໍ່. ຄິດວ່າປູກກາເຟແລ້ວແຫຼະບໍ່? ແລ້ວ. ໂອ້ ສະບາຍດີ. ຢູ່ນຳກັນຈັກຄົນຢູ່ນີ້? ເກົ້າ. ບໍ່ ເກົ້າ. ໂອ້ ຄົນເນາະ. ຢູ່ນີ້ລູກເຂີຍນອນ. ບອກເພິ່ນ. ພໍ່ໄປໃສພໍ່? ພໍ່ຫຍັງ? ຜົວຂອງແມ່. ຜົວຂ້ອຍກໍມັນຕາຍແລ້ວ. ໂດຍ ໂດຍ. ນີ້ທຸກຄົນ ກ່ອນທີ່ເຂົາຈະຫຸງນີ້ຕ້ອງຜັດກ່ອນແມ່ນບໍ່? ຜັດໃຫ້ມັນສະອາດ ໃຫ້ມັນບໍ່ມີຂີ້ແກບ. ຫຼັງຈາກຜັດແລ້ວກໍລົງໃສ່ໝໍ້. ເຮົາບໍ່ມີເຂົ້າໜົມເດີ ບ່າວບໍ່ມີເຂົ້າໜົມ. ໂດຍ ເຂົາກຳລັງແຕ່ງກິນແຕ່ງຢາກ. ສ່ວນຫຼາຍເຂົາຈະຫຸງເຂົ້າເຈົ້າ ເຂົາປູກເຂົ້າເຈົ້າຫຼາຍ ເຂົ້າໜຽວເຂົາກໍກິນຄືກັນ ຍາມມີງານ ຍາມທີ່ງານແຕ່ງ ຫຼືວ່າຍາມທີ່ເຂົາເຮັດຮີດຄອງ ເຂົາຈະໃສ່ເຂົ້າໜຽວ ມັນສະບາຍ. ແຕ່ວ່າກິນປົກກະຕິໃຊ້ຊີວິດຈຳວັນນີ້ ເຂົາກະກິນເຂົ້າເຈົ້າໄດ້ທຸກຄົນ. ນີ້ໄດ້ເຮືອນເຂົາເນາະ ເຂົາຢູ່ນຳກັນທັງໝົດເກົ້າຄົນທີ່ນີ້. ຕອນນີ້ຕອນເຊົ້າບາງຄົນກະຕື່ນແລ້ວ ແຕ່ຍັງບໍ່ທັນໄດ້ລຸກຈາກບ່ອນນອນນີ້ທຸກຄົນ. ເຮືອນເລັກໆ. ເຮືອນເລັກໆ ອັນນີ້ທຸກຄົນ. ໂອ້ ທາງນີ້ກໍຈະເປັນທົ່ງນາ ນີ້ ພູເຂົາສວຍໆໃຫ້ເບິ່ງເນາະ ຈະເຮັດໃຫ້ຈິດໃຈເຢັນສະບາຍ. ມີລຳທານ ນີ້ ມີລຳທານ. ຕອນນີ້ກໍຝົນຕົກ ຝອຍໆລົງມາຈາກຟ້າ. ຄົນ. ແມ່ອາຍຸຈັກປີແລ້ວ? ຂ້ອຍ 60. 60. 60 ປີແລ້ວ. ໂອ້ຍ ຍັງແຂງແຮງເນາະ. ແຂງແຮງ. 60 ປີ ຢູ່ບ້ານເຮົານີ້ ແຖວຊົນນະບົດນີ້ ເຂົາຍັງເຮັດວຽກໄດ້ທຸກຄົນ ຍັງເຮັດວຽກ ຍັງເຮັດສວນ. ເນື່ອງຈາກວ່າທີ່ຖ້າສຸຂະພາບຍັງແຂງແຮງ ສຸຂະພາບທີ່ແບບໄປບໍ່ໄດ້ ເຮັດອີ່ຫຍັງບໍ່ໄດ້ເລີຍ ອັນນັ້ນເຂົາກໍຈຶ່ງຍອມບໍ່ໄດ້ເຮັດວຽກ. ແຕ່ອັນນີ້ເຂົາກໍຍັງເຮັດເນາະ ຫາລ້ຽງຊີບ ແຂງແຮງດຸໝັ່ນ. ມີເຂົ້າຕົ້ມນີ້ກໍເຮັດງານບໍ່ແມ່? ເຂົາເຮັດງານບໍ່? ມີງານບໍ່ຢູ່ບ້ານເຮົາ? ບໍ່. ມີເຂົ້າຕົ້ມ? ມີແຫຼະ ຍາມງານກະງານ ທີນີ້ບໍ່ມີງານ. ບໍ່ມີງານ ແຕ່ເຮັດກິນຊື່ໆ. ເຮັດຊື່ໆ. ໂອ້ ບໍ່ມີງານ ຍາມງານກະໄດ້. ໂດຍໆ. ບໍ່ ເຮົາເຫັນວ່າມີທຸກຫຼັງຄາເຮືອນ ມັນມີເຂົ້າຕົ້ມໝົດຫັ້ນນະ ເຮົາໄປ. ຫຼານບໍ່? ລູກ. ໂອ້. ເຈົ້າ. ລູກແມ່ຈັກຄົນ? ລູກເຈັດ. ເຈັດ ເຈັດຄົນ. ຊົນເຜົ່າກະຕູນີ້ລູກຫຼາຍເນາະ ບາງຄົນນີ້ຖາມວ່າເກືອບຊິຮອດ 12 ຄົນກໍມີ. ເຈັດ ແປດ ເກົ້າ ກໍມີ. ອັນຕ່ຳທີ່ສຸດນີ້ ສະໄໝກ່ອນນີ້ປະມານຫ້ານີ້ໄດ້ເນາະແມ່ເນາະ. ແຕ່ສະໄໝນີ້ມັນບໍ່ຢາກຫຼາຍແລ້ວອັນນີ້. ສະໄໝກ່ອນນີ້ຫຼາຍເດ້. ແມ່ນ. ລູກຫຼາຍກະຕີ ບ້ານນີ້ລົດໃຫຍ່ລົດຊິ່ງນີ້ຫຼາຍ. ເຊົ້າວັນໃໝ່ທີ່ສົດຊື່ນ ມີໝອກຕາມພູເຂົາ ມີເຂົ້າຕາມທົ່ງນາ ມີປາຕາມລຳທານ. ແຕ່ປາ ແຕ່ລຳທານນີ້ເຂົາວ່າບໍ່ຄ່ອຍໄດ້ມີປາຫຼາຍ. ນີ້ຊາວບ້ານກຳລັງເບ້ຍກາເຟ ຫຼື ກ້າກາເຟ. ເອົາ ຈະພາທຸກຄົນມາເບິ່ງບັນຍາກາດເລື້ອຍໆ ຍາມເຊົ້າ ພາສົດຊື່ນນຳກັນ. ທາງເທິງນີ້ກະພູຜາປ່າໄມ້ ນີ້ ທາງເທິງຫັ້ນກະສວນປະຊາຊົນ. ຄ່ອຍໆ. ໄປສວນບໍ່? ບໍ່ ຊິກັບບ້ານນະ. ກັບບ້ານ ບ້ານຢູ່ໃສ? ຢູ່ປາກຊ່ອງ. ປາກຊ່ອງ. ກັບລົດຈັກບໍ່? ລົດຮອນໄດ. ມາເຮັດຫຍັງຢູ່ນີ້? ສວນກາເຟ? ມາປູກກາເຟ. ໂອ້ ໄກເນາະ ປາກຊ່ອງ. ມາເອົາຜົວຢູ່ພຸ້ນບໍ່? ບ້ານເກົ່າຢູ່ນີ້ບໍ່? ບ້ານເກີດ ບ້ານເກີດຫັ້ນຢູ່ນີ້. ແຕ່ວ່າຍ້າຍມາຢູ່ຫັ້ນຈົນ 10 ປາຍປີ 20 ປີນີ້ແຫຼະ. ອໍ ໂດຍ ໂດຍ ຢູ່ດົນ ໂດຍ ບໍ່ມີດິນເຮັດຢູ່ຫັ້ນ ເລີຍມາກັບມາເຮັດຢູ່ນີ້. ເອົາ ເດີນທາງປອດໄພເດີ. ເພິ່ນກຳລັງຊິກັບປາກຊ່ອງນີ້ ມາເຮັດສວນກາເຟຢູ່ນີ້. ເມື່ອກ່ອນພີ່ນ້ອງຂອງເຂົາກະຢູ່ທຸກທີ່ທຸກບ່ອນຫັ້ນນະ. ສະໄໝກ່ອນມັນຍັງອຶດຢາກທຸກຄົນ ກໍເລີຍບາງຄົນກໍຍ້າຍເນາະ ໄປຢູ່ປາກຊ່ອງ ໄປຢູ່ເຊກອງ ໄປຢູ່ທ່າແຕງ. ບັດນີ້ທາງພຸ້ນມັນຫຼາຍແລ້ວເນາະ ບໍ່ມີດິນຊິເຮັດນະ ເຂົາກໍເລີຍກັບຄືນມາເຮັດສວນຢູ່ບ້ານເກີດຂອງເຂົາເອງ ເພາະວ່າຕອນນີ້ມັນກະຈະເລີນ ມີທາງລົດໄປສະດວກສະບາຍ ແລະອາກາດກະດີ ເຂົາກໍມາເຮັດຄືນບັດນີ້ມາ. ສະບາຍດີ ແຕງກິນບໍ່? ນີ້ທຸກຄົນ ບັນຍາກາດດີດີ. ນີ້ຄືສວນຂອງຊາວບ້ານ ປູກອີ່ຫຍັງກໍງາມ. ໂອ້ໂຫ ບອກເລີຍວ່າອາກາດດີດີ. ຕື່ນເຊົ້າມາກໍໄດ້ເບິ່ງໝອກພູເຂົາ ເບິ່ງທົ່ງນາ. ນ້ຳນີ້ກະມີເລີຍ ຕັ້ງແຕ່ລະຫຼັງຄາເຮືອນ ນ້ຳບໍ່ອຶດເດ້. ສ່ຳກັບນ້ຳປະປາ ແຕ່ວ່ານ້ຳເຂົາເອົາມາຈາກພູ. ອັນນີ້ຄືໃບຢາສູບເດ້. ແມ່ນບໍ່? ໜ້າຈະແມ່ນເດ້ ຢາສູບ ຢາສູບໂຕທີ່ເຂົາມັກສູບກອກຫັ້ນນະ ຢາສູບໂຕນີ້ແຫຼະ. ແລ້ວເຂົາກໍຈະເດັດໃບນີ້ນະ ເດັດໃບນີ້ໄປຕາກແຫ້ງ ມັນກໍຕາກແຫ້ງແລ້ວກໍມາສູບ. ກຳລັງຫຸງເຂົ້າບໍ່? ເຂົ້າຈ້າວເນາະ. ຂໍເຂົ້າໄປຂ້າງໃນເດີ. ໂອ້ ມີສອງໄດ໋ເຕົາໄຟ ເອົາພຸ້ນ ເຕົາແຕ່ງກິນ. ຢູ່ນີ້ກໍແຕ່ງກິນໄດ້ເນາະ ສອງບ່ອນເລີຍ ມັນໄວ ສະດວກສະບາຍ. ຢູ່ນຳກັນນີ້ຈັກຄົນນີ້? ຫ້າຄົນ. ໂອ້ ຫ້າຄົນ. ກາເຟແລ້ວແລ້ວບໍ່? ສະບາຍດຽວນີ້ເນາະ ປຸກແລ້ວກໍມີແຕ່ຢູ່ເຮືອນເນາະ. ທີ່ພໍ່ໃຫຍ່ນ້ອຍໆມັນຕາຍແລ້ວ ມີແຕ່ແມ່ ແມ່ຊິມີ ທີ່ງາມ. ປູກຫຼາຍບໍ່ປີນີ້? ຈັກເຮັກຕາ? ບໍ່ເຖິງເຮັກຕາ. ບໍ່ເຖິງເຮັກຕາ. ໂດຍ. ຂົ້າ ເຈົ້າ. ເຕົ້າອັນຊື້ເອົາ ຫຼືວ່າເຮັດເອງ? ບໍ່ ເຂົາຊ່ວຍ. ມີການເຂົາຊ່ວຍເນາະ. ນີ້ຢາກພາທຸກຄົນມາເບິ່ງມຸມສູງ. ຕອນນີ້ຂ້ອຍຢູ່ທີ່ມຸມສູງເນາະ ກໍຈະເຫັນທົ່ງນາ ແລ້ວກໍໝູ່ບ້ານເຂົາ ທຸກຄົນ ນີ້. ຕອນນີ້ຝົນຕົກ ຢູ່ນີ້ກໍມີອີກ. ເອົາ ຄລິບນີ້ກໍຂໍຈົບພຽງເທົ່ານີ້ທຸກຄົນ. ຕອນນີ້ກໍຝົນຕົກເລີ່ມແຮງແລ້ວເນາະ ໝູ່ບ້ານຂອງເຂົາກໍປະມານນີ້ແລ້ວ. ກໍຝາກທຸກຄົນກົດໄລ ກົດຕິດຕາມຊ່ອງບ່າວຈາງເນາະ ເພື່ອເປັນກຳລັງໃຈທີ່ຈະເຮັດຄລິບຕໍ່ໆໄປ. ເອົາ ບາຍບາຍທຸກຄົນ.